ຊຸມື້ນີ້ສັງຄົມຢູ່ໃນປະເທດລາວບ້ານເຮົາ ນັບມື້ໜ້າເປັນຫ່ວງອະນາຄົດເຍົາວະຊົນຄົນລຸ້ນໃໝ່ ໂດຍສະເພາະຜູ້ຍິງຄົນລາວເຮົາຕົກເປັນເຫຍື່ອ. ສະບາຍດີ ສະຫວັດດີຄັບ ທັກທາຍທຸກທ່ານທີ່ເຂົ້າມາຕິດຕາມຮັບຊົມ ຢູ່ກັບຜົມເທບໂຢຄັບ ພີ່ນ້ອງທາງເມືອງໄທ ກໍປະມານ 6 ໂມງເຊົ້າ. ທັກທາຍພີ່ນ້ອງຝັ່ງໄທຝັ່ງລາວ. ກ່ອນອື່ນຄັບພີ່ນ້ອງ ຢ່າລືມຝາກກົດແຊ ສະແດງຄວາມຄິດເຫັນກັນເຂົ້າມາຄັບພີ່ນ້ອງ. ລ່າສຸດນະຄັບ ຄລິບນີ້ກຳລັງຖືກວິພາກວິຈານໃນສື່ສັງຄົມອອນລາຍຂອງປະເທດລາວພີ່ນ້ອງ. ມີກຸ່ມຄົນຈີນ ເອົາຜູ້ຍິງຄົນລາວຈຳນວນບໍ່ແມ່ນໜ້ອຍ ຢ່າງທີ່ເຫັນໃນຄລິບພີ່ນ້ອງ ເບິ່ງຄລິບໄປນຳເດີ. ທັງເບິດມີແຕ່ຜູ້ຍິງຄົນລາວ ອາຍຸປະມານເທົ່າໃດພີ່ນ້ອງ? ບໍ່ເກີນ 18 16 17 18 ເອົາໄປໄວ້ຢູ່ໃນໂຮງແຮມແຫ່ງໜຶ່ງ ຢ່າງທີ່ເຫັນພີ່ນ້ອງ ນັບສິບຂຶ້ນ. ເງິນຢູ່ໃນມືກໍເປັນເງິນກີບລາວ ທັງເງິນກີບເງິນຈີນ. ເດັກນ້ອຍທັງເບິດເນ່ຍ ທີ່ຢູ່ໃນນີ້ມັນໝາຍເຖິງອີ່ຫຍັງ? ມັນສື່ເຖິງອີ່ຫຍັງ? ຂາຍບໍລິການບໍ່? ຄ້າມະນຸດບໍ່? ລູກໃຜຫຼານໃຜກໍເບິ່ງໜ້າເອົາ. ພໍ່ແມ່ຜູ້ປົກຄອງກໍເບິ່ງໜ້າເອົາ. ຄົນທີ່ເຮັດຄລິບ ຄົນທີ່ຖືເງິນເປັນເຈົ້າຂອງກໍເປັນຄົນຈີນເບິດ. ນີ້ມັນບໍ່ແປກວ່າສັງຄົມຢູ່ໃນປະເທດລາວເຮົາ ເປັນຫຍັງຄົນລາວ ຜູ້ຍິງລາວຖືກອຸ້ມຫາຍ ຖືກລັກພາຕົວ. ນີ້ແຫຼະຄືການລໍ້ໃຫ້ຕົກເປັນເຫຍື່ອ. ລໍ້ໄປເຮັດງານຮ້ານອາຫານ ລໍ້ໄປເຮັດງານຕ່າງໆ ສຸດທ້າຍກໍກາຍເປັນແບບຂາຍບໍລິການກໍມີ ທີ່ຜ່ານມາຢູ່ໃນປະເທດລາວເຮົາ. ແຕ່ຂ້ອຍຄາໃຈຢູ່ຢ່າງໜຶ່ງວ່າ ຮ້ານອາຫານຮ້ານນີ້ມັນຢູ່ໃນປະເທດລາວບໍ່? ໜ່ວຍງານທີ່ກ່ຽວຂ້ອງ ລັດຖະບານລາວຄືບໍ່ເຂົ້າໄປຕວດສອບ? ຖາມພໍ່ແມ່ຜູ້ປົກຄອງ ເອົາຄລິບໃຫ້ລູກ ໃຫ້ແມ່ເຂົາເບິ່ງວ່າລູກເຈົ້າເຮັດງານຢູ່ໃສນີ້ ຕວດສອບມາໂລດ. ການເອົາເດັກນ້ອຍອາຍຸສ່ຳນີ້ໄປກອງໄວ້ຢູ່ໃນໂຮງແຮມຈັ່ງຊີ້ ເຈົ້າວ່າໄປເຮັດຫຍັງພີ່ນ້ອງ? ລອງຄອມເມັນເຂົ້າມາດູ. ມັນກໍຕ້ອງເປັນພາບຄລິບທີ່ບໍ່ເໝາະສົມຢູ່ແລ້ວ. ຄັນວ່າວິພາກວິຈານສັງຄົມເນ່ຍ ເດັກນ້ອຍຊຸມື້ໄວສ່ຳນີ້ມັນຕ້ອງຮຽນ ຮຽນໜັງສື. ເດັກນ້ອຍຫາຍອອກໄປຈາກບ້ານຈາກເຮືອນຢູ່ໃນປະເທດລາວ ເຮົາກໍຮູ້ຢູ່ຕົວະວ່າໄປເພື່ອຫຍັງ. ສ່ວນຫຼາຍຖືກຫຼອກລວງ. ກຸ່ມຄົນຈີນຢູ່ໃນປະເທດລາວທີ່ໄປຫາແບບນີ້ມັນຫຼາຍຂຶ້ນເລື້ອຍໆ ຍ້ອນເຮົາຟຣີວີຊາໃຫ້ກັບຄົນຈີນເຂົ້າມາໃນປະເທດລາວ. ຈີນມັນກໍມາຫຼາຍຮູບແບບຢູ່ໃນປະເທດລາວຊຸມື້. ມີທັງຈີນເຖົ້າ ມີທັງຈີນທຳທຸລະກິດກໍມີ. ສ່ວນຫຼາຍມີແຕ່ມາຫາໃນແບບນີ້ ເພາະເຂົາຮູ້ວ່າລາວເຮົາເປັນປະເທດທີ່ຍາກຈົນ, ລາວເຮົາເປັນປະເທດທີ່ເສດຖະກິດ ຄ່າເງິນມັນຖືກ. ເຂົາກໍໃຊ້ວິທີລໍ້ ລໍ້ເອົາເງິນນີ້ແຫຼະ ລໍ້ໄປລໍ້ມາ ເດັກນ້ອຍອາຍຸແມ່ນບໍ່ ໃນໄວລຸ້ນ ຢາກໄດ້ໂທລະສັບແດ່ ຢາກໄດ້ນັ້ນແດ່ ຢາກໄດ້ນີ້ແດ່ ແລກໆເຂົາກໍຈ່າຍ. ແຕ່ສິ່ງທີ່ເຂົາຕ້ອງການນະ ມັນຫຼາຍກວ່ານັ້ນ. ເຂົາຊິເອົາຜູ້ຍິງກຸ່ມນີ້ຕົກເປັນເຫຍື່ອເຂົາ ບັງຄັບຂາຍບໍລິການກໍມີ. ສ່ວນຫຼາຍຢ່າງທີ່ເຮົາເຫັນວ່າຄົນຈີນເຂົ້າໄປໃນລາວເປັນລັກສະນະໃດ. ເຫັນບໍ່ ກ່ອນໜ້ານີ້ກໍມີຂ່າວຢູ່ໃນປະເທດລາວ ມີນາຍໜ້າ ຜູ້ໃດຊິແຕ່ງງານກັບຜູ້ບ່າວກັບຄົນຈີນ ໄປເປັນເຈ້ ໄປເປັນອີ່ຫຍັງ ເຂົາກໍໃຫ້ຄ່າດອງຄ່າສິນສອດແພງເດ້ 100 ລ້ານກີບ. ດີໃຈກັນຜູ້ແສຜູ້ສາວອາຍຸ 17 18 ບາງຄົນນີ້ກໍຍອມ ຄິດວ່າໄດ້ 100 ລ້ານເນາະ. ສຸດທ້າຍຈີນເຂົາກໍເອົາໄປຢູ່ນຳຢູ່ປະເທດຈີນ. ພໍໄປຮອດປະເທດຈີນບັງຄັບໃຫ້ຂາຍບໍລິການ ລຽກຄ່າໄຖ່ຈາກພໍ່ແມ່ຄອບຄົວຢູ່ໃນປະເທດລາວຫຼາຍກວ່າ 1 ລ້ານກີບອີກ ຂາດທຶນ. ເຊື່ອບໍ່ໄດ້. ຢ່າຕົກເປັນເຫຍື່ອງ່າຍໆເດ້ພີ່ນ້ອງຄົນລາວເຮົາ ໂດຍສະເພາະໄວລຸ້ນນ້ອງນຸ່ງ ລູກຫຼານ ຄິດໃຫ້ດີ ມີສະຕິໃຫ້ດີ. ບ້ານເຮົາຊຸມື້ນີ້ມັນ ຄວາມໝັ້ນຄົງ ຄວາມປອດໄພມັນໜ້ອຍ. ພວກກຸ່ມຄົນກຸ່ມນີ້ມັນມາທຸກຮູບແບບຢູ່ໃນປະເທດລາວ. ເຮົາຕ້ອງຮັກສາຕົວເອງ ຮັກສາຕົວເອງໃຫ້ຢູ່ລອດປອດໄພ. ລັດຖະບານນີ້ແຫຼະ ຄືເຫັນຢູ່ໃນຄລິບນີ້ ເອົ້າ ເຫັນຄລິບນີ້ ເຂົາໂພສລົງທາງຕິກຕັອກເຍອະແຍະເລີຍເນ່ຍ. ສັງຄົມລາວກໍມີການແຊກັນບັກຫຼາຍໆເລີຍຕອນນີ້. ຕວດສອບແມ່ນແລ້ວນີ້ ລູກໃຜ ເຮືອນຢູ່ໃສ ເອົາພໍ່ແມ່ມັນມາເບິ່ງ ອອກຂ່າວຢູ່ໃນປະເທດລາວ ທີວີລາວເລີຍ. ຕວດສອບຊິຍາກອີ່ຫຍັງ? ອັນນີ້ສື່ລາວຈັ່ງຊີ້ນີ້ ບໍ່ກ້ານຳສະເໜີເດ້ນີ້ ບໍ່ກ້ານຳສະເໜີ. ສື່ທີວີນະ ມີແຕ່ນຳສະເໜີເລື່ອງລັດຖະບານ ພາລະກິດນາຍົກ ບັນຫາຈັ່ງຊີ້ບໍ່ນຳສະເໜີ ຢ້ານເສຍພາບລັກປະເທດ. ແຕ່ຄວາມຈິງມັນກໍຄືຄວາມຈິງ ມັນກໍຕ້ອງຍອມຮັບຄວາມເປັນຈິງ. ຊິເຮັດຈັ່ງໃດ? ເຫັນບໍ່ ເດັກນ້ອຍຊຸມື້ນີ້ ຊິໄປຮຽນຕໍ່ມະຫາໄລດົງໂດກແຫ່ງຊາດລາວຊຸມື້ນີ້ໜ້ອຍລົງຕົວະ. ຄັນຍ້ອນໄປເມື່ອຫຼາຍສິບປີກ່ອນ ໂອ້ ເດັກນ້ອຍຮຽນດີຄືຫຍັງນີ້ຕົວະ. ຍິ່ງຍຸກສະໄໝກ່ອນ ຍ້ອນໄປເມື່ອ 15-20 ປີກ່ອນນີ້ ຄວາມໃຝ່ຝັນຂອງເດັກນ້ອຍຄືຢາກຮຽນຕໍ່ມະຫາໄລດົງໂດກແຫ່ງຊາດລາວເດ້. ຊຸມື້ນີ້ຈົບ ມ.7 ກໍຖືວ່າເກັ່ງແລ້ວ. ເດັກນ້ອຍຊຸມື້ມັນໄປຕາມຍຸກຕາມສະໄໝ ກະແສມັນບີບບັງຄັບ ເສດຖະກິດມັນບີບບັງຄັບ ລາຍໄດ້ມັນຫາເງິນຍາກ ມັນກໍຕ້ອງເຮັດທຸກວິທີທາງ. ລັດຖະບານຕ້ອງມີມາດຕະການຄວບຄຸມ ເຮັດຈັ່ງໃດໃຫ້ເດັກນ້ອຍກຸ່ມນີ້ມັນຢູ່ໃນກອບ ຕ້ອງໃຫ້ຄຳແນະນຳມັນ ບໍ່ແມ່ນວ່າປ່ອຍປະລະເລີຍຈັ່ງຊີ້. ເອົາ ຂ້ອຍເວົ້າຕົງໆເລີຍນະ ຮ້ານຄາຣາໂອເກະຢູ່ໃນປະເທດລາວເຮົາ ຮ້ານຄາຣາໂອເກະກາງຄືນນະ ຊິມີເດັກນ້ອຍອາຍຸ 14 15 16 17 ໄປເສີບນັ້ນ ເກີນ 50 ເປີເຊັນ ເກີນ 50 ເປີເຊັນ. ຄາຣາໂອເກະໃນປະເທດລາວເຮົາ ຄັນມີເດັກນ້ອຍຜູ້ຍິງອາຍຸ 14 15 16 ໄປເສີບຍາມກາງຄືນ ຕາມຮ້ານຄາຣາໂອເກະເດີ ສະເພາະຮ້ານຄາຣາໂອເກະ ໄຟແສງສີຍິບຢັບຍິບຢັບ ສ່ວນຫຼາຍນັ້ນແຫຼະ. ຕວດສອບແມ່ນແລ້ວ ບັງຄັບແມ່ນແລ້ວ. ເຫັນບໍ່ ປະເທດໄທເຂົາ ເດັກນ້ອຍອາຍຸ 16 17 ຕ່ຳກວ່າ 18 ເຂົາໃຫ້ເຂົ້າຮ້ານບໍ່? ຜັບບາ ບ້ານເຮົານີ້ ບາງຄົນນີ້ ໂອ້ຍ ບໍ່ສົນໃຈ ເຜີໆເຈົ້າໜ້າທີ່ລາວໄປໃຊ້ບໍລິການເອງຊ້ຳ. ນີ້ຄືເປັນຕົວຢ່າງທີ່ບໍ່ດີ ເຮົາກໍເຫັນມາໃນສັງຄົມລາວເຮົາ ມັນເປັນແບບນີ້. ຊ່ອຍກັນແຊນຳເດີພີ່ນ້ອງ ທັງໄທທັງລາວ ຝາກສະແດງຄວາມຄິດເຫັນກັນເຂົ້າມານຳ.